ກະຄິດວ່າຕ້ອງບວດກ່ອນຈຶ່ງສົ່ງບຸນໄດ້, ຕ້ອງໃສ່ຜ້າເຫຼືອງຜ້າຂາວຈຶ່ງສົ່ງບຸນໄດ້, ຕ້ອງສົ່ງບຸນໃຫ້ກັນແຕ່ຢູ່ວັດຈັ່ງໄດ້. ອັນນີ້ເຮົາເຂົ້າໃຈບໍ່ຖືກນະ. ຕາມທຳມະຊາດຮູ້ມີເຈັດຂໍ້ໃດ໋. ຂໍ້ທີໜຶ່ງ ເຮົາສາມາດສົ່ງບຸນອອກໄປໄດ້. ຂໍ້ທີສອງ ເຮົາສາມາດຊ່ວຍກັນໄດ້. ຂໍ້ທີສາມ ເຮົານີ້ທຳໃຫ້ເຮົາຮູ້ແຈ້ງໄດ້. ຂໍ້ທີສີ່ ເຮົາເປັນຜູ້ຮູ້ເອງໄດ້. ຂໍ້ທີຫ້າ ເຮົາຊຳລະຂັດເກົາເຮົາໄດ້, ຍານເຮົາກໍຮູ້ກະແຈ້ງໄດ້. ຂໍ້ທີຫົກ ເຮົາປົງເຮົາວາງໄດ້, ໃຈເຮົາກະສະອາດ, ທາງໃນເຮົາກະໃສ. ຂໍ້ທີເຈັດ ພະເກີດຂຶ້ນໃນກາຍຂອງເຮົາ ມີໂອກາດຫຍັບຂຶ້ນ ຫຍັບຂຶ້ນ ຫຍັບຂຶ້ນມາຫົວໃຈເຮົາ. ພໍຫຍັບຂຶ້ນມາຫຼາຍໆ ແລ້ວຄ່ອຍຍຶດຫົວໃຈເຮົາ. ຕອນນັ້ນເຮົາຊິເຫັນຄວາມສຸກຂອງເຮົາເກີດຂຶ້ນຫຼາຍກວ່າເກົ່າ. ເຮົາກໍຊິເບົາ ຊິສະບາຍ ຊິຫາຍທຸກໄປ. ທຸກທັງຫຼາຍທັງປວງທີ່ເຄີຍມີຢູ່ ມັນຊິຫຼຸດອອກ ມັນຊິກ້ຽງອອກ ກ້ຽງອອກ. ທີ່ເວົ້າໃຫ້ຟັງນີ້ເວົ້າຕາມທຳມະຊາດຮູ້ເນາະ. ຢ່າຄິດວ່າຕ້ອງບວດກ່ອນຈຶ່ງສົ່ງບຸນໄດ້, ຕ້ອງໃສ່ຜ້າເຫຼືອງຜ້າຂາວຈຶ່ງສົ່ງບຸນໄດ້, ຕ້ອງສົ່ງບຸນໃຫ້ກັນແຕ່ຢູ່ວັດຈັ່ງໄດ້. ອັນນີ້ເຮົາເຂົ້າໃຈບໍ່ຖືກນະ. ໃຫ້ເຮົາເອົາສອງດ້ານມາທຽບເນາະ. ເຮົານັ່ງຢູ່ໃສ ເຮົາຄິດບໍ່ດີ ເຮົາເວົ້າບໍ່ດີ ເຮົາທຳບໍ່ດີນະ, ເຈດຕະນາບໍ່ດີ ເຮົາກໍມີກຳ ມີເວນ ມີສິ່ງບໍ່ດີເກີດຂຶ້ນ ບຽດບຽນຄອບງຳເຮົາ. ມັນບໍ່ໄດ້ໄປວ່າຢູ່ບ່ອນຫັ້ນບ່ອນນີ້ ແລ້ວກໍຊິໃສ່ສີຜ້າຫຍັງ ກຳເຮົາກໍເກີດ ບາບເວນເຮົາກໍເກີດ. ຊິບວດຫຼືບໍ່ບວດ ເຮົາກໍມີກຳກັນທົ່ວໂລກຢູ່ແລ້ວເນາະ. ກໍຍ້ອນວ່າມັນເກີດຂຶ້ນດ້ວຍເຫດ ດ້ວຍປັດໄຈ, ມັນມີເຫດມັນກໍມີຜົນ. ເຮົາບໍ່ຕ້ອງກັງວົນຄິດຍາກດອກ. ເຮົາທຳຄວາມດີ ໃສ່ສີຜ້າຫຍັງ ຢູ່ໃສກໍໄດ້ ນອນຢູ່ກໍໄດ້. ເຮົາຄິດດີເນາະ ເຮົາພິຈາລະນາກາຍໃຈເຮົາ ເຮົາແຍກແຍະໃຈເຮົາ ແລ້ວເຮົາກໍກວາດລ້າງອອກ. ເຮົານອນຢູ່ກໍໄດ້ ນັ່ງຢູ່ກໍໄດ້ ຢູ່ບ່ອນກໍໄດ້. ເຮົາອາບນ້ຳຢູ່ ເຮົາກໍລະນຶກຮູ້ສຶກ ລະນຶກຮູ້ສຶກ ນຶກເຖິງເລື່ອງອັນໃດໜຶ່ງ ເຮົາກໍເຄຍອອກກໍໄດ້ເນາະ. ຢາກໃຫ້ເຂົ້າໃຈງ່າຍໆ ເພາະວ່າເຮົາໄດ້ຄວາມເຂົ້າໃຈ ເຮົາຊິຊ່ວຍເຮົາໄດ້ ເຮົາຊິທັນເວລາ.